ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ຮ່ວມກັບຊາວໜຸ່ມຈິດອາສາ ໂຄງການມື້ລະທົ່ງ ໄດ້ເຮັດກິດຈະກຳສ້າງຂະບວນການອະນາໄມຕາມແຄມເສັ້ນທາງໃນຂອບເຂດນະຄອນປາກເຊ. ນຳພາຂະບວນການອະນາໄມໃນຄັ້ງນີ້ມີທ່ານ ສຸວັນນະລະ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ, ທ່ານ ຄຳແດງ ລິວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີສະມາຊິກຊາວໜຸ່ມ, ຊາວໜຸ່ມຈິດອາສາ ໂຄງການມື້ລະທົ່ງເຂົ້າຮ່ວມ. ການອະນາໄມຕາມແຄມເສັ້ນທາງໃນຄັ້ງນີ້ ນອກຈາກເປັນການສ້າງຂະບວນການຄຳນັບຮັບຕ້ອນ ຊົມເຊີຍວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ 14 ເມສາ ປີ 1955 ຫາ 14 ເມສາ 2026 ກໍຍັງເປັນການເຮັດໃຫ້ຕາມເສັ້ນທາງໃນຂອບເຂດບໍລິເວນນະຄອນປາກເຊມີຄວາມສະອາດສວຍງາມ ເພື່ອຕ້ອນຮັບແຂກ ກໍຄືນັກທ່ອງທ່ຽວທີ່ເຂົ້າມາທ່ຽວນະຄອນປາກເຊ. ພ້ອມກັນນີ້ ທ່ານ ສຸວັນນະລະ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ ກໍໄດ້ຮຽກຮ້ອງໃຫ້ທົ່ວສັງຄົມ ຈົ່ງເປັນເຈົ້າການໃນການຮັກສາຄວາມສະອາດຊ່ວຍກັນ. ສະບາຍດີບັນດາທ່ານ ພໍ່ແມ່ປະຊາຊົນ ກໍຄືຊາວໜຸ່ມເຍົາວະຊົນໃນຂອບເຂດທົ່ວແຂວງຈຳປາສັກ. ຖືວ່າຂ້າພະເຈົ້າຊື່ ສຸວັນນະລາດ ສີຫານົນ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ ຂໍຕາງໜ້າໃຫ້ແກ່ຄະນະບໍລິຫານງານຊາວໜຸ່ມແຂວງ ລາຍງານພໍ່ແມ່ປະຊາຊົນ ກໍຄືຊາວໜຸ່ມໄວໜຸ່ມ ແລະກະເຍົາວະຊົນໄດ້ຮັບຊາບ. ມື້ນີ້ຄະນະບໍລິຫານງານຊາວໜຸ່ມແຂວງຈຳປາສັກໄດ້ສົມທົບກັບອາສາສະໝັກຊາວໜຸ່ມຕະລຸມບອນໃນຂອບເຂດທົ່ວແຂວງ ສ້າງຂະບວນການເພື່ອຕ້ອນຮັບຂັບຕ້ອນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ທີ່ຈະມາຮອດ ຈະມາເຖິງອີກວາລະໜຶ່ງ ໃນວັນທີ 14 ເມສານີ້ເນາະ. ສະນັ້ນ ຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ ໃນຂອບເຂດທົ່ວແຂວງ ພວກເຮົາກໍໄດ້ສ້າງຂະບວນການຫຼາຍຂະບວນການ ເພື່ອຄຳນັບຮັບຕ້ອນວັນດັ່ງກ່າວ ເປັນຕົ້ນແມ່ນນຳພາ ແລະກະຊຸກຍູ້ໃຫ້ຄະນະຊາວໜຸ່ມແຕ່ລະຂັ້ນ ສ້າງຂະບວນການປາຖະກະຖາ ເລົ່າຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວໃນຂອບເຂດທົ່ວແຂວງຢ່າງເປັນຂະບວນການ. ຄຽງຄູ່ກັນນັ້ນ ຄະນະຊາວໜຸ່ມແຕ່ລະຂັ້ນກໍໄດ້ພ້ອມກັນສ້າງຂະບວນການເຮັດອະນາໄມ, ຂະບວນການກິລາສິລະປະເນາະ ແລະ ທັດສະນະສຶກສາຕ່າງໆ ແລະ ສະເພາະຄະນະບໍລິຫານງານຊາວໜຸ່ມແຂວງ ພວກເຮົາກໍໄດ້ຈັດກິດຈະກຳປາຖະກະຖາໃຫຍ່ຢູ່ທີ່ສະໂມສອນຫຼັກ 4 ໃນໄລຍະຜ່ານມາ ກໍເຫັນວ່າຊາວໜຸ່ມໄດ້ເຂົ້າຮ່ວມເປັນຂະບວນການຢ່າງຟົດຟື້ນ ແລະ ຄຽງຄູ່ກັນນັ້ນ ຄະນະຊາວໜຸ່ມພວກເຮົາຍັງໄດ້ນຳພາຊາວໜຸ່ມ ແລະກະນ້ອງນ້ອຍເຍົາວະຊົນ ເຂົ້າຢ້ຽມຊົມພິພິທະພັນຂອງແຂວງ ເພື່ອເປັນການປູກຈິດສຳນຶກໃຫ້ລູກຫຼານເຫັນໄດ້ມູນເຊື້ອປະຕິວັດຂອງພັກ ກໍຄືຂອງຊາວໜຸ່ມຮຸ່ນກ່ອນ ແລະ ໃນມື້ນີ້ຄະນະຊາວໜຸ່ມແຂວງກໍໄດ້ສົມທົບກັບອາສາສະໝັກໂຄງການວັນລະທົ່ງ ເພື່ອເຮັດກິດຈະກຳອະນາໄມໃນຂອບເຂດຕາມເສັ້ນທາງພາຍໃນເທດສະບານນະຄອນປາກເຊຂອງພວກເຮົາຢ່າງເປັນຂະບວນການ. ກໍເຫັນວ່າບັນດາອາສາສະໝັກແຕ່ລະພະແນກການ ກໍຄືອາສາສະໝັກໂຄງການວັນລະທົ່ງ ໄດ້ເຂົ້າຮ່ວມເປັນຂະບວນການຢ່າງຟົດຟື້ນ ແລະ ທ້າຍນີ້ຂ້າພະເຈົ້າກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ກໍຄືຊາວໜຸ່ມໄວໜຸ່ມໃນຂອບເຂດທົ່ວແຂວງ ຈົ່ງໄດ້ພ້ອມກັນປະກອບສ່ວນເຂົ້າໃນຂະບວນການປົກປັກຮັກສາ ເຮັດອະນາໄມເພື່ອຮັກສາສິ່ງແວດລ້ອມໃຫ້ມີຄວາມສະອາດສວຍງາມ ເພື່ອເຮັດໃຫ້ແຂກທີ່ມາທັດສະນະທ່ຽວຊົມນະຄອນປາກເຊ ກໍຄືທັດສະນະທ່ອງທ່ຽວໃນຂອບເຂດທົ່ວແຂວງຈຳປາສັກ ໄດ້ເຫັນໄດ້ຄວາມສະອາດສວຍງາມ ແລະ ເພື່ອເຮັດໃຫ້ເຂົາເຈົ້າໄດ້ມີຄວາມປະທັບໃຈ ແລະ ໂຄສະນາໃຫ້ສັງຄົມໄດ້ຮັບຮູ້ ກໍຄືເປັນການດຶງດູດເອົານັກທ່ອງທ່ຽວໄດ້ເຂົ້າມາທ່ຽວຊົມແຂວງຈຳປາສັກຂອງພວກເຮົາໄດ້ນັບມື້ນັບເພີ່ມຂຶ້ນ. ແລະ ອີກເທື່ອໜຶ່ງ ຂ້າພະເຈົ້າຂໍຮຽກຮ້ອງມາຍັງ ໃນຖານະທີ່ສະມາຊິກຊາວໜຸ່ມທີ່ເປັນກຳລັງແຮງຂອງພັກ ກໍຄືເປັນແຂນຂົວຂອງພັກ ຈົ່ງໄດ້ພ້ອມກັນສຸມສະຕິປັນຍາ ແລະກະເຫື່ອແຮງປະກອບສ່ວນເຮັດພາລະກິດຈັດຂອງພັກທີ່ມອບໝາຍໃຫ້ ເພື່ອເຮັດຫຼ້ອນໜ້າທີ່ທີ່ພັກມອບໝາຍໃຫ້ ກໍຄືການປະກອບສ່ວນເຂົ້າໃນຂະບວນການຕ່າງໆ ໃຫ້ເປັນຂະບວນການຢ່າງຟົດຟື້ນ. ທ້າຍນີ້ກໍອວຍພອນແດ່ພໍ່ແມ່ປະຊາຊົນ ກໍຄືຊາວໜຸ່ມໄວໜຸ່ມໃນທົ່ວແຂວງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ເນື່ອງໃນໂອກາດປີໃໝ່ຈະມາຮອດມາເຖິງ. ຂໍໃຫ້ບັນດາທ່ານການນຳພັກລັດ ພໍ່ແມ່ປະຊາຊົນ ຊາວໜຸ່ມໄວໜຸ່ມ ຫຼານນ້ອຍເຍົາວະຊົນໃນຂອບເຂດທົ່ວແຂວງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ມີພະລານາໄມສົມບູນ ມີຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ.